ສົ້ງໃສ່ແອວບໍ່ມີບໍ່? ບໍ່ມີ. ໂອ້ ໃສ່ເຊືອກຟາງມັດເອົານີ້ ມັນບໍ່ຫຼຸດບໍ່? ບໍ່. ຮະ? ບໍ່. ອັນນີ້ໄມ້ຢາງບົງເດ້ນີ້ ໄມ້ຢາງບົງເດ້ ຈຸຟືນຈຸໄຟນີ້ ປາໂທ້ ໄມ້ເດ້ ໄມ້ລຸກຄັກເດ້ເນາະອ້າຍເນາະ. ໂດຍ ໂດຍ ປາໂທ້ ໂຫດດີນີ້ເນາະ ຊ້ຳສີແກງເນາະ ຕາຍໃຈເນາະ ລົບເອັດເດີ. ທາງເຂົ້າມາບໍ່ໄດ້ພີ່ນ້ອງ ບໍ່ຮອດ. ໂອ້ໂທ້ ໂອ້ ດີນີ້ ມາຫາແຕ່ໜໍ່ໄມ້ກໍບໍ່ໄດ້ຍອມເນາະ ມາພີ້ລາວກະ. ປາດໂທ້ ພີ່ນ້ອງເອີຍເນາະ ທາງອາຍະລາວກະຜ່າຟືນ ບວກກັບອັນນ່າ ເບິ່ງພີ່ນ້ອງເອີຍ ໂອ້ຍເນາະ ຜ່າບໍ່ໄດ້ເດ້ນີ້ເນາະ ລາວກໍມອງບໍ່ເຫັນ ແລ້ວກໍບວກກັບຫູກໍບໍ່ໄດ້ຍິນແດ່ເນາະ. ໂດຍອາຍຸຮະ ເຈົ້າເລີ ຜ່າຟືນພີ່ນ້ອງເອີຍເນາະ. ເອົາພຸ້ນເນາະ ລູກເຂີຍກັບແມ່ເຖົ້າໄດ໋ນີ້ພີ່ນ້ອງເອີຍເນາະ. ເອົາໄປ ລູກເຮົາບໍ່ຫາລູກໃໝ່ນະ. ໂດຍ ໂດຍ ຊ່ອຍກັນລາວກໍເນາະ ເບິ່ງຜ່າຟືນ ຜ່າບໍ່ໄດ້ ເອົາໄມ້ອັນນີ້ ໄດ້ບໍ່ຫາປະຕູ ຜ່າໃຫ້ລາວແດ່ ເອົາ ເອົາ ລອງເບິ່ງຢູ່ຫາ ຫວັງໄດ້ຜ້າຂະໜູປິວໄດ໋ ເນັ້ນເດີ ຜ້າຂະໜູປິວໄດ໋. ເອົາ ເອົາ ຕາມນັ້ນແຫຼະພີ່ນ້ອງເອີຍເນາະ. ພົບເຈີກັນກະເຊົ້າໆອີກຄືເກົ່າຄືເດີມ. ມື້ນີ້ກະພີ່ນ້ອງເນາະ ຢູ່ທີ່ບ້ານສະທຶມ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ເພາະວ່າເຮົາມີນັດໝາຍກັນເນາະ ອັນນ່າ ບໍ່ຊຽງໄປສັ່ງປະເພດໄມ້ເນາະພີ່ນ້ອງ ເພາະວ່າຈະສ້າງກະຕຸບ ສ້າງກະຕູບຫັ້ນແຫຼະພີ່ນ້ອງເນາະ ເພາະວ່າສັ່ງໄມ້ມາກະ ໂອ້ ເບິດໄປ 6 ລ້ານປາຍພີ່ນ້ອງເນາະ. ດຽວເບິ່ງນຳກັນພີ່ນ້ອງວ່າຊິໄດ້ຫຍັງແດ່ເນາະ ຖືວ່າແພງພີ່ນ້ອງເນາະ. ແຕ່ວ່າມັນກໍຄືວ່າຫັ້ນແຫຼະພີ່ນ້ອງ ມັນກໍໃຫຍ່ແດ່ເນາະ 4 ຄູນ 3 ຄັນຊິວ່າກໍໄດ້ບໍ່ປະຕູ? ໂດຍ ຜ່າໃຫ້ລາວເນາະ ເພາະລາວອັນນັ້ນແດ່. ໄປເອີຍ ເອົາ ໄດ້ແລ້ວ ຢະ ເອົາຂຶ້ນເທິງເຮືອນບັດນີ້. ແປະຕານລຸຍເອງກີ. ເອົາ ຫັ້ນລະ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ກະແລ້ວພີ່ນ້ອງເນາະ ມາລໍຖ້າ ເພາະວ່າໄປສັ່ງໄມ້ແຫຼະ ບັດນີ້ເຮົາຊິເອົາລົງໄວ້ອັນນ່າ ເຮືອນຂອງທາງລຸງ ທາງໄອ້ປັ້ນເນາະ ໝ່ອງທີ່ຕົງຂ້າມຫັ້ນແຫຼະພີ່ນ້ອງເອີຍ. ດຽວເຮົາຊິໄດ້ພູດໄດ້ຄຸຍນຳກັນອີກເນາະ. ມາພີ້ກ່ອນປະຕູ ໃສ່ຜ້າຂະໜູເລີຍ ໄປຮອບບ້ານວ່າແຫຼະ ໃສ່ສົ້ງຢູ່ບໍ່? ສົ້ງ. ໂອເຄ ໂອເຄເນາະ. ໃສນ້ອງຄຳດີໄປໃສລະ? ນອນ. ນອນຢູ່ໃສ? ຢູ່ເຮືອນນີ້. ໃສ ອັນຍັງຄ່ຳຢູ່ບໍ່ດຽວນີ້ນະ? ຄ່ຳແລ້ວ. ໃຫ້ຄ່ຳເດີ ບໍ່ໃຫ້ຍ່າງໃດ໋. ໂດຍ. ບອກລາວແດ່ ຈັກເດືອນ 2-3 ເດືອນພຸ້ນລະຈັ່ງປ່ອຍ ໃຫ້ປະຄອງໄປກ່ອນເດີ. ໂດຍ. ກິນແລ້ວບໍ່ເຂົ້າຈ້າແລ້ວ? ຍັງ. ຍັງບໍ່ທັນກິນຢູ່. ໂດຍ. ຄືວ່າຫາກະ 8 ໂມງໜ້ອຍໆເນາະ. ໂດຍ. ເອົາ ດຽວໄມ້ຊິກຳລັງມາສົ່ງເດີ. ໂດຍ. ໄມ້ເຮັດກະຕູບເນາະ. ໂດຍ. ແຕ່ວ່າຊິເອົາລົງຢູ່ເຮືອນລຸງຂອງທາງໄອ້ປັ້ນ ລົງໝ່ອງທີ່ເຮົາອັນນັ້ນແຫຼະເດີ. ໂດຍ. ເອົາລົງໄວ້ຫັ້ນ ເພາະວ່າຈະກົບພີ່ນ້ອງເອີຍ ຄັນຊິເວົ້າກະເອົາໄວ້ກົບ ໃຫ້ຊ່າງເພິ່ນກົບຢູ່ຫັ້ນ ແລ້ວກໍຈັ່ງມາປະກອບຢູ່ພີ້ເນາະ. ໂດຍ. ເພາະວ່າໄຟມັນບໍ່ເຖິງຫັ້ນນະພີ່ນ້ອງເນາະ ກັບໜຶ່ງມາມັນກໍບໍ່ໄດ້ໄກປານໃດແດ່ ໃຫ້ເຂົາເຈົ້າກົບຢູ່ຫັ້ນເລີຍ. ຟ້າຝົນກໍຍັງລິນຢູ່ເດ້ພີ່ນ້ອງ ເບິດມື້ເບິດຄືນ ນີ້ກໍຍັງລິນອີກຢູ່ ບໍ່ໄຫວເນາະ. ໂດຍ. ໂພດໂພ ໄປ ດຽວໄປລໍຖ້າຢູ່ເຮືອນພຸ້ນພີ່ນ້ອງເນາະ ວ່າກັນ. ເພາະວ່າມື້ນີ້ເຮົາກະມີນັດໝາຍກັນອີກ ຊ່ວງປະມານເກືອບທ່ຽງພີ່ນ້ອງເນາະ. ໂດຍ. ເກືອບປະມານທ່ຽງນີ້ແຫຼະ ເພາະວ່ານັດຈະຊື້ທີ່ດິນອັນນ່າຕົງຂ້າມທີ່ເຮົາວັດນຳກັນມື້ນັ້ນແຫຼະພີ່ນ້ອງເນາະ. ອັນນີ້ກະທາງເອື້ອຍເພິ່ນຊິຊື້ໄວ້ພີ່ນ້ອງເອີຍເນາະ ແຕ່ວ່າໃຫ້ທາງບໍ່ຊຽງນີ້ຕາງໜ້າເບິ່ງແຍງໃຫ້ພີ່ນ້ອງເອີຍເນາະ. ໂດຍ. ເອົາ ດຽວຊ່ວງທ່ຽງກະເບິ່ງນຳກັນອີກທີໜຶ່ງເນາະພີ່ນ້ອງເນາະ. ແຕ່ວ່າລອບເຊົ້ານີ້ເຮົາມາເບິ່ງໂຕນີ້ກ່ອນ ເຄສທາງນ້ອງຄຳບີ ເລື່ອງກະຕູບນີ້ແຫຼະພີ່ນ້ອງເນາະ. ອັນນີ້ກະທາງອາຈານເນາະພີ່ນ້ອງເນາະ ເພິ່ນກະອາດຈະຊົດຊ່ອຍເລື່ອງກະຕູບໝ່ອງຊົນໝ່ອງເຊົາກ່ອນນະພີ່ນ້ອງເອີຍ ພໍໄດ້ນັ່ງ ພໍໄດ້ສ້າງໄດ້ເຮືອນຫຼັງໃຫຍ່ ກັນຊິເວົ້າກັນເນາະ. ໂດຍ. ເພາະເຮືອນນີ້ກະ ທາງເຮືອນຫຼັງໃຫຍ່ນີ້ກະຍັງບໍ່ທັນໄດ້ມີຫຍັງມາເພີ່ມເຕີມເລີຍເນາະພີ່ນ້ອງເນາະ ມີແຕ່ເສົາ ເສົາເຮືອນຫັ້ນກັບງົບກະ 19 ລ້ານກີບເນາະ. 19 ລ້ານນີ້ເຮັດຫຍັງບໍ່ໄດ້ພີ່ນ້ອງເອີຍ ຕອນນີ້ນີ້ ເພາະວ່າບໍ່ຊຽງເກັບໄວ້ລໍ ອັນວ່າຖ້າເງິນຄົບມາອີກຈະປະມານຈັກ 6-7 ລ້ານ 6-7 ລ້ານກະແມ່ນວ່າຊິສັ່ງໄມ້ມານະພີ່ນ້ອງເນາະ. ແຕ່ວ່າຕອນນີ້ງົບມັນບໍ່ພໍ ເພາະວ່າບໍ່ຊຽງສົ່ງບິນໃຫ້ທາງອ້າຍເພິ່ນໂລດ ມັນຍັງຂາດຫຼາຍນະພີ່ນ້ອງເນາະ. ມີແຕ່ວ່າເຮົາລໍກ່ອນແຫຼະພີ່ນ້ອງເນາະ ຄ່ອຍເປັນຄ່ອຍໄປ ຄ່ອຍໄປຄ່ອຍມາ. ໄປ ປະຕູ ເອົາອອກນະ ຜ້າຂົນໜູນະ. ໄວ້ ເອົາປົດໄວ້ແລ້ວກໍໄປຍ່າງ ເອົາປົດໄວ້ເດີ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ໄປເບິ່ງເຮືອນເຮົາ ໂອ້ ຝົນຕົກ ຝົນຕົກເນາະ. ນອນນຳກັນ ນອນນຳກັນ ນອນນຳກັນ. ຄັນບໍ່ໄດ້ຝົນຕົກ ນອນຜູ້ດຽວ. ໂອ້ ກະລູກຜູ້ຊາຍ ລູກຜູ້ຍິງນອນ. ໂດຍ. ໂອ້ຍ ເຈົ້າເບິ່ງນີ້ ປຽກບໍ່ເລີຍ. ແມ່ນໆ ເຮົາເຫັນຢູ່ເນາະ. ຢ່າລາວອະທິບາຍພີ່ນ້ອງ ເລື່ອງເຮືອນໝ່ອງນອນໝ່ອງເຊົາມັນປຽກໝົດເລີຍລາວວ່າ. ເຈົ້າເບິ່ງນີ້ລາວວ່າ ກໍເລີຍນັ້ນແຫຼະພີ່ນ້ອງເນາະ. ດຽວຊິ ຕົວນີ້ນຳພີ່ນ້ອງເອີຍ ດຽວຊິໃຫ້ປະຕູ ອັນນີ້ຫຍັງມາ ແຕ່ວ່າມື້ເຂົາເຈົ້າກົບກ່ອນ. ເລີປະຕູເດີ. ໂດຍ. ນີ້ ມາເບິ່ງພີ້ກ່ອນ. ເສົານີ້ ເປັນເສົາເປັນປະເພດໄມ້ພວກນີ້ ດຽວຮອດມື້ກົບແລ້ວໃຫ້ເຂົາເຈົ້າດຶງອອກມາເບິດເລີຍເດີ. ໂດຍ. ດຶງອອກມາເຮັດເສົາກົບ ເອົາດຶງໄປໄວ້ເຮືອນຫຼັງນັ້ນແຫຼະເນາະ. ໂດຍ. ເຂົາເຈົ້າກົບ ແຕ່ວ່າຕອນນີ້ບໍ່ພາເອົາອອກກະຢ່າ ເພາະວ່າມັນຝົນຍັງຕົກຢູ່ພີ່ນ້ອງ ເຮົາກໍຄ່ອຍເຮັດເບິ່ງທີລະຢ່າງ. ແມ່ນຫຍັງອັນນີ້ ສົ້ງສະແອວບໍ່ມີບໍ່? ບໍ່ມີ. ໂອ້ ໃສ່ເຊືອກຟາງມັດເອົານີ້ ມັນບໍ່ຫຼຸດບໍ່? ບໍ່. ຮະ? ບໍ່. ໂອ້ ດີໆໄດ໋ ຫຼຸດອອກພໍແຮງເດ້ ໃສ່ຢູ່ບໍ່ກາງເກງໃນນະ? ກໍນໍໃສ່ຢູ່ບໍ່? ໂດຍ. ດຽວເອີຍ ບໍ່ຈອບ. ໄປຫັ້ນລະ ໄປລໍຖ້າຢູ່ພຸ້ນລະພີ່ນ້ອງເອີຍ. ທາງເອື້ອຍປັ່ນມື້ນີ້ລາວໄປວຽກພີ່ນ້ອງເນາະ ໄປວຽກ ໄປວຽກລອບເຊົ້າ. ໄປ ດຽວເຮົາໄປຫາໝ່ອງຈັດແຈງ. ອັນອ້າຍລາວຢູ່ເຮືອນຢູ່ບໍ່ປະຕູ? ຢູ່ເຮືອນ. ໄປ ດຽວເອີ້ນອ້າຍລາວລົງມາ ເຮົາຊິຂໍຝາກໄມ້ລຳກະ ແລ້ວກະຈະພູດຄຸຍລະ ຂໍກົບໄມ້ໄອ້ເຮືອນລາວ ແລ້ວກະຟືນກະໄຟກະຈັ່ງຊິຊ່ອຍລາວພີ່ນ້ອງ. ນີ້ເດ້ ອັນນີ້ແຫຼະເຮືອນຫຼັງນີ້ແຫຼະພີ່ນ້ອງເອີຍເນາະ. ເຮົາຊິເອົາລ້ຽງໄວ້ໃສນີ້ເນາະ? ໃສອ້າຍລາວຢູ່ໃສ? ເອີ້ນລາວລົງມາຢູ່. ໝົດເລີຍ. ນີ້ ຕົວນັ້ນໄດ້ ນີ້ ເຍົາເຍຍນີ້. ອັນນີ້ກ່ອນ. ໃສ ຢູ່ບໍ່? ຄືຊິໜາວໆເນາະ ປະຕູເນາະ. ໂດຍ. ໜາວໆ ສັ່ນໆ ພີ່ນ້ອງເອີຍ. ໂອ້ຍ ເປັນແນວໃດອັນນີ້ເນາະ? ດຽວລາວກຳລັງລົງມາເນາະ. ໂດຍ. ໂອ້ ສະບາຍດີ. ໂດຍ ອ້າຍ ສະບາຍດີອ້າຍ. ເຈີກັນເຊົ້າໆແດ່ຈັກໜ້ອຍມື້ນີ້ ແຕ່ວ່າລອບຊ່ວງທ່ຽງ 11 ໂມງ ດຽວເຮົາຊິເຂົ້າມາໃໝ່ອີກຫັ້ນນະ. ໂດຍ ພໍດີອັນນ່າເຮົາສັ່ງໄມ້ມາ ອັນທາງພໍ່ນ້ອງຄຳດີ ດຽວເຮົາອັນນ່າ ໂດຍ. ແຕ່ວ່າເຮົາກໍຍັງບໍ່ທັນໄດ້ພູດຄຸຍກັບອ້າຍເນາະ. ໂດຍ ໂດຍ. ກໍເລີຍວ່າ ເອົາປະຕູຫຍັບມານີ້ກ່ອນກໍໄດ້ ຫຍັບມານີ້ກ່ອນ ເອົາພີ້ກ່ອນ ຢ່າວ່າອັນໄຟບໍ່ມີແລ້ວ ບັດນີ້ເຮົາຊິອັນນ່າ ຢືມໄຟເຈົ້າກ່ອນ ແຕ່ວ່າເຮົາຊິຈ່າຍຄ່າໄຟໃຫ້ເດີ. ໂດຍ ໂດຍ ໂດຍ. ບັດນີ້ ເອົ້າ ບໍ່ເປັນຫຍັງດອກ. ໂດຍ ແບບວ່າກົບໄມ້ກົບຫຍັງນັ້ນ ຢູ່ພຸ້ນນີ້ຢ້ານວ່າສາຍໄຟບໍ່ເຖິງ ກໍເລີຍວ່າຢ້ານໄຟບໍ່ແຮງແຫຼະ ອັນ ພູດຄຸຍທາງອ້າຍປັນແລ້ວ ລາວວ່າເອົາເຮືອນອ້າຍເຮົາກໍໄດ້ ລາວວ່າ. ໂດຍ. ກໍເລີຍວ່າຊິໃຫ້ຊ່າງໆນະກົບຢູ່ນີ້ກ່ອນໄດ້ຢູ່ບໍ່ອ້າຍ? ໂດຍ ໄດ້ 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 ໄດ້. ກົບຫຍັງແລ້ວກໍກົບໃຫ້ມັນກ້ຽງກ້ອຍ ແລ້ວຈັ່ງອັນນ່າ ຢ້ານສາຍມັນບໍ່ເຖິງນັ້ນ. ໂດຍ ຢູ່ນີ້ກໍໄດ້. ໂດຍ ແລ້ວກໍຊິໄດ້ຈັ່ງໂຈມມາໄປປະກອບຢູ່ພຸ້ນຫັ້ນນະ. ໂດຍ. ກໍເລີຍຢາກຂໍອະນຸຍາດຖາມເຈົ້າກ່ອນຫັ້ນແຫຼະ. ໂດຍ. ຢູ່ເຮືອນຢູ່ຊານເນາະ. ເອົາ ໂດຍ ໂດຍ. ໄດ້ເນາະອ້າຍເນາະ. ໄດ້ ໄດ້ ໄດ້. ໂດຍ ບໍ່ເປັນຫຍັງດອກ ເອົາ ກະພໍດີໄມ້ກຳລັງມາ. ໂດຍ. ມີແຕ່ວ່າເຮົາຊິຢາກຖາມເຈົ້າແດ່ອີກ ເພີ່ມເຕີມອີກວ່າ ອັນ ຢາກເອົາໄມ້ລົງນີ້ໝ່ອງໃດອ້າຍ? ເອົາໄວ້ກ່ອນນະ ເພື່ອຊ່າງ ລົງຢູ່ນີ້ກໍໄດ້. ດຶງລຽງໄວ້ນີ້ເນາະ. ໂດຍ. ຊິໄດ້ໃຫ້ພໍ່ຕູ້ລາວເອົາຫາໄມ້ຮອງໄວ້ກ່ອນຊະເນາະ. ກົບຢູ່ນີ້ບໍ່? ຢູ່ບ່ອນນັ້ນບໍ່? ໃຫ້ເພິ່ນ ຢູ່ນີ້ບໍ່? ຢູ່ຕະຫຼາດເຮືອນ ບໍ່ ກົບຢູ່ໝ່ອງກ້ອນນາກົກໝາກອັນນັ້ນກໍໄດ້. ມັນຝົນເຊົາໃຫ້ເຂົາເຈົ້າມາກົບ ໂດຍ ມັນອອກໄປພຸ້ນເລີຍຊະເນາະ. ໂດຍ ໂດຍ ໂດຍ. ເອົາ ກະນີ້ແຫຼະພີ່ນ້ອງ ຊ່ວງທ່ຽງ 11 ໂມງເນາະ ມື້ນີ້ມີນັດໝາຍວ່າຊິ ນັດໝາຍຢູ່ໃນບ້ານກໍບອກແລ້ວເດ້. ໂດຍ ເພາະຊິຊື້ດິນນຳອ້າຍເພິ່ນ ພີ່ນ້ອງເອີຍ ມື້ນີ້ກະເນາະ ທາງເອື້ອຍເພິ່ນ ໂດຍ ໂດຍ ຝາກເງິນມາແລ້ວ ພີ່ນ້ອງ ຊື້ດິນໄວ້ໃຫ້. ໂດຍ ແຕ່ວ່າຮອບເຊົ້ານີ້ເຮົາມານີ້ກ່ອນເນາະ ຈັ່ງໃດກໍຮອບທ່ຽງອັນນີ້ກໍຈັ່ງວ່າເບິ່ງນຳກັນອີກເທື່ອໜຶ່ງ. ໂດຍ. ຂໍແຕ່ວ່າຢ່າໃຫ້ຟ້າຝົນນັ້ນແຫຼະຕົກ ມັນຊິໄດ້ເຮັດວຽກງ່າຍແດ່ພີ່ນ້ອງ ຄັນຝົນຕົກນີ້ ໂອ້ຍ ຍາກລຳບາກເດ້. ໂດຍ. ໄປຫາພໍ່ຕູ້ ດຽວອັນກຽມໝ່ອງສະຖານທີ່ຮັບຮອງເນາະ. ໂດຍ. ເຮົາຕ້ອງຮອງໄວ້ໄດ້ເນາະ. ໂດຍ ໂດຍ. ໄມ້ນັ້ນເຮົາຢືມກ່ອນໄດ້ບໍ່? ໄດ້ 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 ໄດ້. ໄປຊະພໍ່ຕູ້ ໄປ ມາພີ້ກ່ອນກໍໄດ້. ມາເລີຍບໍ່? ໂດຍ ກຳລັງມາ. ໂດຍ. ໄມ້ເຮົາສັ່ງຢູ່ນີ້ແຫຼະ ຢູ່ບ້ານດົງນີ້ແຫຼະ ເອົາລຽງໄວ້ໃກ້. ໂດຍ ເອົາໄວ້ແຖວນີ້ເລີຍໂລດເນາະ. ໂດຍ ໂດຍ. ເພາະໄມ້ນີ້ຍາວເດ້ 6 ແມັດເດ້. ໂດຍ ໄດ້ດອກ. ນີ້ພໍ່ຕູ້ ເອົາໄມ້ຕົວນີ້ກ່າຍຊິກໍໄດ້. ກັງແນະ. ເອົາຈັກສາມແຖວກໍໄດ້ເນາະ. ເຮັດພົ້ນນີ້ເລີຍບໍ່? ບໍ່ ຢ່າກົບພົ້ນ ຝົນຕົກນີ້ກໍຢ່າເຮັດເລີຍບໍ່? ກະເບິ່ງຟ້າຝົນນີ້ແຫຼະອ້າຍ ຄັນວ່າຟ້າຝົນເຊົາກະກົບ ກະຊິໃຫ້ຊ່າງເພິ່ນມາປະກອບ. ເອົາໄວ້ຢູ່ນີ້ກ່ອນ ຢ້ານມັນ ບໍ່ ກະຊິກົບເລີຍແຫຼະ ເພາະວ່າເຮົາພູດຄຸຍກັບຊ່າງເພິ່ນນີ້ແຫຼະ. ຊ່າງເຮືອນນ້ອງ ເອີຍ ບໍ່ແມ່ນເຮືອນ ເຮືອນໄອ້ປັ້ນນີ້ແຫຼະ. ໂດຍ. ຊ່າງຢູ່ນີ້ໃກ້ໆນີ້ແຫຼະ. ເຂົາກະເຮັດແລ້ວແຫຼະ. ໂດຍ ເອົາຫັ້ນແຫຼະ ພໍ່ຕູ້ດຶງຊຸດເຂົ້າໄປໂລດ ຊຸດເຂົ້າໄປພີ້ໃຫ້ມັນສຸດໂລດ. ເອົາ ນີ້ຊຸດ ເພາະວ່າເອົາລຽງໄວ້ນີ້ແຫຼະ ໃຫ້ເຂົາເຈົ້າກົບຢູ່ນີ້ເດີ. ໂດຍ. ກົບງວດໆລົງໄປນີ້ເດີຫັ້ນນະ. ຢູ່ຂ້າງກົກອັນໝາກມີ້ລາວ ເຮືອນລາວ ຂ້າງເຮືອນລາວນີ້ແຫຼະ. ເອົາໃສ່ອີກໜ້ອຍໜຶ່ງ ພໍ່ຕູ້ ໃສ່ຂ້າງໆ. ວັນນີ້ກໍໄດ້ອີກໂຕໜຶ່ງກໍໄດ້. ບໍ່ ຢູ່ຫັ້ນກໍອີກໂຕໜຶ່ງຢູ່ນີ້. ເອົາສີ່ໂຕນະ ຄັນຊິເວົ້າກະ. ນີ້ ເອົາສີ່ໂຕ ສີ່ໂຕ ຫ້າໂຕກໍໄດ້. ເພາະວ່າມັນ ມັນ 6 ແມັດເດ້. ໂດຍ ເອົາ ໄດ້ແລ້ວຫາເນາະ. ໂດຍ. ເອົາລຸກລຽງໄວ້ນີ້ ອັນນັ້ນກໍເຂົາເຈົ້າກົບເອົາໄປນີ້ເລີຍ. ນີ້ ນີ້ແຫຼະພີ່ນ້ອງ ກົບຢູ່ນີ້ ແລ້ວກະ ແລ້ວຈັ່ງເຄື່ອນຍ້າຍເອົາໄປນີ້ ນີ້ ຂ້າມໆນີ້ ກົກໄປນີ້ໃກ້ໆໜຶ່ງ. ໂດຍ. ເຂົາເຈົ້າ ມັນໄປທາງນີ້ເລີຍ ໄປປະກອບຢູ່ນີ້ເລີຍເນາະ. ໂດຍ. ເອົາ ໄດ້ແລ້ວນີ້ກະເນາະ. ໄດ້ແລ້ວ ໄດ້ແລ້ວ. ໂອເຄ ເອົາ ດຽວລໍທາງໄມ້ມາກ່ອນພີ່ນ້ອງ. ເອົາໄມ້ກ່ອນ. ເອົາ ແຫຼະ ນີ້ແຫຼະປະຕູເອີຍ. ແລ້ວຖອຍຢູ່ນີ້ເລີຍ ເນາະ ຖອຍຫຼັງເຂົ້າມານີ້ແຫຼະ. ຖອຍຫຼັງມັນງ່ວຍ ໃຫ້ເຮົາດຶງລົງມານີ້ເລີຍເນາະ. ໂດຍ. ໂອເຄເນາະ ເອົາ ດຽວລໍເບິ່ງໄມ້ມາກ່ອນ. ນັ່ງຖ້າອີກຈັກໜ່ອຍ. ໄປ ພໍ່ຕູ້ໄປລ້າງມືກ່ອນກໍໄດ້ ໄປລ້າງມືກ່ອນກໍໄດ້ເດີ. ໂດຍ. ເອົາ ດຽວລໍເບິ່ງໄມ້ມາກ່ອນພີ່ນ້ອງເອີຍເນາະ ຄຸຍນຳກັນອີກ. ເອົາ ພໍດີແລ້ວເນາະ. ມັນຈັ່ງບໍ່ເກະກະເນາະ. ດີໆໆ ເອົາ ໄປພີ່ນ້ອງເອີຍ ເຄື່ອນຍ້າຍເນາະ. ເອົາໂຍນເຂົ້າພຸ້ນເບິດເລີຍໂລດ ພໍ່ຕູ້. ເຂົ້າໄປເລີຍໂລດ. ທາງເບົາລີເນາະ ອັນນີ້ທາງນ້ອງຊາຍນ້ອງຄຳດີໄດ໋ພີ່ນ້ອງເນາະ. ເມື່ອວານນີ້ທາງນ້ອງເພິ່ນກໍໂຈມເສົາໂຈມອັນນີ້ ນ້ອງຊາຍ ຫຼືວ່າລູກພໍ່ຕູ້ລາວນີ້ແຫຼະເນາະ. ອັນນີ້ໄມ້ຢາງບົງເດ້ນີ້ ໄມ້ຢາງບົງເດ້ ຈຸຟືນຈຸໄຟນີ້ ປາດໂທ້ ໄມ້ເດ້ ໄມ້ລຸກຄັກເດ້ເນາະອ້າຍເນາະ ເຈົ້າກົບຢູ່ນີ້ແຫຼະພີ່ນ້ອງ ກົບແລ້ວກໍຍັງໄປປະກອບຢູ່ພຸ້ນ. ນ້ອງເພິ່ນກໍຂະຫຍັນເດ້ພີ່ນ້ອງ. ໃສເກາະ ນ້ອງຄຳດີຢູ່ໃສເກາະ ເຈົ້າວ່ານະ? ນອນຢູ່ນີ້ ເຮືອນກະຕູບພຸ້ນບໍ່? ນີ້ ຮະ? ນອນນີ້ ຫຼັງເຮືອນນີ້ ຫ້າງໃຫຍ່ນີ້ບໍ່? ເອີຍ ເອົ້າ ມານອນຫຼິ້ນຢູ່ນີ້ບໍ່? ເອີຍ ເອົາໄມ້ອັນປ້າເຂົາລີ ໂອ້ ນີ້ໆ ມາເລີຍ ໃຊ້ທາງ ໃຊ້ລົດຢູ່ໃສນະ? ອໍ ເຈົ້າຂຶ້ນທາງເກົ່າເລີຍເດີ ຂຶ້ນທາງເກົ່າມາພີ້ແຫຼະ ແລ້ວກໍມັນຊິໄດ້ງ່າຍນະ ມັນຊິບໍ່ ຄັນຂຶ້ນນີ້ນະບໍ່ໄດ້ລາຄາເລີຍ. ເອີ ຢ້ານມັນຄາລົດ ເຂົ້າໝ່ອງເກົ່າພຸ້ນແຫຼະ. ໂດຍ ເອົ້າ ງົວໄປຫຍັງນາຍ ໄປເບິ່ງຢູ່ຫັ້ນ ມັນຄືນອນແນວນັ້ນ. ມັນນອນ ງົວເຖົ້າ. ອໍ ບໍ່ເຫັນວ່າເຊືອກອັນນັ້ນຊິດອກ. ໂອ້ ຫາໜໍ່ໄມ້ພຸ້ນທາງໜ້າ. ໂອ້ ເນາະ ເອີ ແມ່ນເລີຍ ຄັກດີນີ້. ເອີ້ນອອກມາພີ້ຢູ່ຫະ. ພີ່ຫາມ ພີ່ຫາມ ປ້າໄປເຮັດອັນເດີງກິນເດ້ ກະເດີງກະຢາກ ວ່າແລ້ວ ລາວບໍ່ໄດ້ຍິນດອກເນາະ ລາວ ຫູລາວບໍ່ຄ່ອຍອັນນັ້ນ. ປ້າລາວໄປ ບໍ່ ຢ່າລັອກປະຕູ ຢ່າລັອກ ຢ່າລັອກ ເອົາໄວ້ ດຽວຈັ່ງຍ່າງເມືອຫາລາວ. ໄປເດ້ ໃຫ້ລາວເອົາໜໍ່ໄມ້ມາພຸ້ນລະ. ຢູ່ຫາກິນພີ່ນ້ອງ. ເດ້ນ້ອງ ເດ້ ຢູ່ໃນ ກະຢ່າງຢູ່ໃນກະວ່າງນີ້. ນີ້ກະເນາະ. ແກ່ກ້ວຍເນາະ ຄົນພີ່ນ້ອງເອີຍ. ໃສ ໂອ້ ເອົາມາ ເອີ້ນມາສາ ເລັກກະເທີນລະກະ ຢ່າວ່າລາວໜັກ. ໂອ້ຍ ເອົາມາພີ້ກ່ອນ ເອີ້ນເອົາມາພີ້ລະ. ນີ້ຢູ່ນີ້ ແລ້ວແຫຼະເນາະ. ເອົາ ພໍດີລະ ໄມ້ກຳລັງມາ ພີ່ນ້ອງເຂົາເຈົ້າເອີ້ນ. ອໍ ໄປຫາແຕ່ຈັກໂມງນີ້ນະ. ເອົາ ສະບາຍດີກ່ອນ. ໂດຍ ໂດຍ. ອໍ ໂຕ ໂຫດດີນີ້ເນາະ. ຊ້ຳສີແກງເນາະ. ໄປກັບໃຜນີ້ນະພໍ່ຕູ້? ດຽວ ໄປຄົນດຽວ. ໂດຍ. ເບິ່ງພີ່ນ້ອງເອີຍ. ໂອ້ ເນາະ ໃຫ້ໂລຍໜ້າເອີ. ອັນຍິງອັນ ຊື່ອັນ ໂອເຄ ເອົາ ໄປຫັ້ນແຫຼະເນາະ ເບິ່ງນຳກັນ. ໄມ້ກຳລັງມາສົ່ງໃຫ້ເດີ. ໂດຍ ແລ້ວກະອັນໃຫ້ລາວ ຕົ້ມເທື່ອລວງ ລວງ ເມື່ອແຕກ ໂດຍ ໂດຍ ໂດຍ. ດຽວມື້ໜ້າແລ້ວຊິໄດ້ ດຽວມື້ໜ້າດຽວຊິໄດ້ເອົາອັນເສົາຢູ່ໃຕ້ຕາລ່າງນະ ມາພີ້ ຂົນມາພີ້ເບິດນະ ມາຄົບ. ໂດຍ. ໄປຫັ້ນແຫຼະ ໃຫ້ລາວເອົາເມືອຊະເນາະ ໜັກ ແລ້ວຈັ່ງຫາອາບນ້ຳ ອາບນ້ຳກິນເຂົ້າກິນນ້ຳເນາະ. ຢູ່ປ່າແຊງແປນພຸ້ນເດ້ ໄປຫາເອີຍ. ໂອ້ ເນາະ ລາວບໍ່ໄດ້ຮຽນ. ຫາກໄຄ ຕີລີເຈົ້ານຳຕີ ປະຕູນີ້ກໍເລີ່ມເວົ້າລາວໄດ້ຫຼາຍແລ້ວ. ເອີ ບໍ່ຫຼາຍແລ້ວກໍໄປນ້ອງມາ ນ້ອງໝົດນີ້ ຖ້າເຮົາມານີ້ແຫຼະ ເຮົາເວົ້າແຕ່ລາວໂລດ ບໍ່ໄດ້ຮຽນ ຈັກເລີຍບາດນີ້ ເລີ່ມໂດຍ ເລີ່ມຈັກໄປເລີຍ. ມາແລກໆນີ້ ໂອ້ ມີແຕ່ປັ່ນແຫຼະ ລາວເວົ້າແຕ່ວ່າໄດ້ຍິນຢູ່ ບໍ່ ແຕ່ເວົ້າບໍ່ໄດ້. ຮູ້ຈັກຢູ່ ແຕ່ວ່າເວົ້າບໍ່ໄດ້ເນາະ. ເວົ້າບໍ່ໄດ້ ເລື່ອງລາວເວົ້ານະກະ ໂດຍ ເວົ້າໃນນີ້ ເວົ້າໃນນັ້ນກະຮູ້ຈັກ ແຕ່ເວົ້າເອງນີ້ມັນບໍ່ໄດ້ ມັນບໍ່ໄດ້ເນາະ ແມ່ນແຫຼະ ເອົາເນາະ ອັນນັ້ນດຽວໄມ້ກຳລັງມາພີ່ນ້ອງເອີຍ ດຽວມາເບິ່ງນຳກັນເນາະ ມາແລ້ວ ອ້າວ ບາດນີ້ລົ້ມແລ້ວບາດນີ້ ມັນມື່ນບໍ່ນະ? ເອີ ໂອ້ຍ ພີ່ນ້ອງເອີຍ ຈະລາຍ ເອີ ຄ່ອຍໆ ຄ່ອຍໆ ເນາະ ມັນມື່ນພີ່ນ້ອງເອີຍ ຂີ້ຕົມ ລົ້ມໝ່ອງອັນຢູ່ຫັ້ນເລີຍ ໃຜລະ ເອົາ ດຽວລໍອີກ ກຳລັງມາເນາະ ເອົາ ພໍດີລົດເຂົ້າມາບໍ່ຮອດພີ່ນ້ອງເອີຍເນາະ ໃນ ແຕ່ວ່າຢ້ານ ເດີນຢູ່ເລີຍ ເດ້ ດຽງມາໃຫ້ຢູ່ ບໍ່ ພຸ້ນ ໄປຕົງອີກໜ້ອຍກ່ອນກໍໄດ້ ໄວ້ມຸມໝ່ອງດຽວກັນກໍໄດ້ ພໍດີເດັກນ້ອຍຊິຢຽບພີ້ໄດ໋ ບໍ່ ພີ້ ໃຫ້ດຽງໄວ້ໃຫ້ລະ ນີ້ເດ້ ຂ້າງ ເອົາມາໄວ້ພີ້ເບິດເລີຍກໍໄດ້ ຢູ່ແຈໝ່ອງດຽງ ພໍໄດ້ຢູ່ດອກ ນີ້ດຽງໄວ້ນີ້ໂລດ ສອດເຂົ້າໃນເສົານີ້ກໍໄດ້ບໍ່? ເອີ ໄວ້ວັດເສົາ ເອີ ເສົາຫັ້ນກໍໄດ້ ເສົາຕົວນັ້ນເນາະ ເອີ ແມ່ນແຫຼະ ຈອດໄວ້ຢູ່ພຸ້ນພີ່ນ້ອງເອີຍ ຂົນມາຊ່ອຍກັນ ໄປນີ້ເນາະ ໂດຍອ້າຍ ໝ່ອງຫັ້ນລະ ໂອເຄ ເອົາ ນີ້ໄວ້ໃນນີ້ເນາະ ຊຸກເຂົ້າໄປພຸ້ນອີກແດ່ ຢ້ານເດັກນ້ອຍຢຽບ ດຽວມັນລະເຕະເຂົ້າເສົາໄຟ ເຮົາຢ້ານ ລ້າງມື ອໍ ນີ້ມັນເຈືອກເນາະ ເອົ້າ ບໍ່ເປັນຫຍັງ ຈະຄົນຊ່ອຍກັນນີ້ລະ ເອົາເດີ ຜູ້ຕູ້ເດີ ຕາຍໃຈເນາະ ລົບເອັດເດີ ທາງເຂົ້າມາບໍ່ໄດ້ພີ່ນ້ອງ ບໍ່ຮອດ ໄມ້ນີ້ງາມພີ່ນ້ອງເນາະ ຊຸກເຂົ້າໃຫ້ມັນຊິດໆໂລດປະຕູ ຊຸກເຂົ້າຄັກໆໂລດ ຊຸກເຂົ້າໄປອີກ ໄດ້ບໍ່? ອ່ະ ໂອເຄເນາະ ໄປ ຂົນຊ່ອຍກັນພີ່ນ້ອງເອີຍ ເດັກນ້ອຍຫຼາຍເລີຍ ເພິ່ນບໍ່ເຊີງກໍເລີຍບໍ່ຖ່າຍພີ່ນ້ອງເອີຍ ອັນນັ້ນ ເຕັມຢູ່ເນາະ ດຽວໃຫ້ເຂົາເຈົ້າຂົນເນາະພີ່ນ້ອງເອີຍ ມີແຕ່ວ່າດຽວເຮົາມາເບິ່ງ ອັນນ່າ ລາຍການນຳກັນເນາະ ວ່າມີຈັກໂຕເທົ່າໃດ ເບິດເທົ່າໃດກັນເນາະ ແລ້ວຊິມື້ອື່ນໃຫ້ຊ່າງເພິ່ນມາກົບໄມ້ກົບຫຍັງກໍແມ່ນດຳເນີນການເລີຍເນາະ ມຸງຫຼັງຄາກັບເປັນໂຄງແບບອັນນີ້ແຫຼະພີ່ນ້ອງ ພໍໄດ້ນັ່ງເນາະ ຄັນຊິເວົ້າ ຕົວເຮົາເຮັດໃຫຍ່ໄວ້ເລີຍ ແລະ ຢາກຫຍັງລະ ໂຈມໄກແທ້ນີ້ເນາະ ໄປເລີຍ ຍັງປັບ ເນາະ ແປ້ນນີ້ 5 ແມັດເນາະ 5 ຄູນ 10 6 ແມັດເນາະ. ອ່ະ ເບິ່ງນຳກັນພີ່ນ້ອງນະ ເນາະ. ໄມ້ 48 ນີ້ ເອົາມາ 15 ໂຕພີ່ນ້ອງເນາະ ສັ່ງມາ 15 ຄັນວ່າເອົາມາ 10 ນີ້ກໍຢ້ານກ້ຳກຶ່ງນະພີ່ນ້ອງ ຢ້ານບໍ່ພໍ. ໂອ້ ປະຕູເນາະ ເອົາວາງເທິງພຸ້ນແຫຼະປະຕູ. ເບິ່ງເດີ ວາງເທິງ ວາງເທິງ ວາງນຳໝູ່ມັນຫັ້ນແຫຼະ. ເປັນພະນັກງານແລ້ວວັນນີ້. ລີເອີຍ ບໍ່ໄດ້ເຫັນລາວແຕ່ເຫິງ ໄອ້ລີ ເນາະ ທາງອາໂກຍ ປ້າອ່ອນໂຕ ເອົາ ຊ່ອຍກັນເນາະ ອັນນີ້ກໍເປັນແບບພີ່ນ້ອງ ເອົ້າ ເມຍເຮົາອ່ອນຖອນໃຫ້ຈ້ານ້ຳແທ້ ທາງອາໂກຍ ຕິກນະ ອ່ອນຊ່ວຍນະ ເຈົ້າເອົານະ ມັນນະ ຊິເວົ້າກັນ ແລ້ວເນາະ ເມຍອາໂກຍນີ້ ເປີເດີງ ເດີງແປນນີ້ ໄປແນ່ນຫ້ວຍ ເຢີລີ ເຢີ ແປ້ນນີ້ສັ່ງມາແປດແຜ່ນພີ່ນ້ອງເອີຍເນາະ ລະໃນໂປດ ຍາວ 5 ແມັດ ກັບໄມ້ຜາເຊື້ອລາ ອັນນັ້ນຕັບໜຶ່ງຫ້າແຜ່ນ ເພາະວ່າເອົາມາໃສ່ເປັນລົມນີ້ແຫຼະພີ່ນ້ອງເອີຍເນາະ. ເອົາລະ ຕິດຕາມເບິ່ງນຳກັນເນາະ. ເອົາ ດຽວລໍເບິ່ງ ລໍແລ້ວເພິ່ນລະພີ່ນ້ອງ ຈັ່ງເຊັກເບິ່ງນຳກັນອີກເທື່ອໜຶ່ງ. ໂອ້ໂທ້ ເຮັດດີນີ້ ມາຫາແຕ່ໜໍ່ໄມ້ກໍບໍ່ໄດ້ຍອມເນາະ ມາພີ້ລາວກະ ນີ້ຄົນສາຍນິ່ງເລີຍພີ່ນ້ອງ ເຮັດວຽກຢ່າງດຽວເນາະ ອັນນີ້ແຫຼະເພິ່ນຮ້ອງ ຊ່ອຍກັນ ຊ່ອຍກັນເນາະ. ເອົາ ອີກລອບສອງລອບພີ່ນ້ອງເອີຍ ກະເບິດແລ້ວເນາະ. ເອົາໄວ້ເທິງພີ້ອ້າຍ ໄມ້ສີ່ແປດບໍ່ນຳເຈົ້າ ເອົາໄປເທິງພີ້ ໂດຍ ໂອ້ ທາງອາໂກຍກໍເນາະ ເອົາ. ເອົາ ບາດນີ້ເນາະ ອາດຈະເບິດແລ້ວບາດນີ້ເນາະ. ຮຽບຮ້ອຍເນາະ. ອໍ ໂດຍ ໂອ້ຍ ມັນກໍດີເນາະ ມາເຮັດ ເອົາ ຈັບຊ່ອຍລາວແດ່. ພວກ ຮຽບຮ້ອຍເນາະ ເຫຼືອໂຕສຸດທ້າຍ ສຸດທ້າຍເດີ ໂກຍເດີ ຢ່າມັນເຕະໃສ່ຫັ້ນເນາະ ມັນແຄບໂພດ ກຳໜຶ່ງມາມັນມື່ນແດ່ ຄັນບໍ່ມື່ນນະຊິໄດ້ຢູ່ ຄ່ອຍຊຽນເຂົ້າມາ ຊ່ຳມື້ນັ້ນໄດ້ ໄປ ກັບເຮົາກໍໄດ້ ໂດຍ ເອົາ ຂອບໃຈຫຼາຍໆ ໂດຍ ເນາະ ໄປ ບາດນີ້ເນາະ ກະໜ້າຈະຄົບແລ້ວລະພີ່ນ້ອງເນາະ ໄມ້ສີ່ແປດນີ້ ເບິ່ງກ່ອນເດີພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ເບິ່ງລາຍການນຳກັນຈັກເລັກຈັກນ້ອຍເນາະ. ໂອເຄ ເອົາ ນັ່ງກ່ອນ ພໍດີ ໄມ້ 5 ຄູນ 10 ນີ້ 10 ໂຕພີ່ນ້ອງເນາະ ໂຕໜຶ່ງນີ້ 250,000 ກີບ ຄູນໄປເນາະ 10 ໂຕ ແລ້ວກະໄມ້ສີ່ແປດນີ້ 15 ໂຕ 135,000 ກີບເນາະ ກະຄູນໄປພີ່ນ້ອງ ໄມ້ຟາເຊຣາ ອັນນ່າ ຕັບໜຶ່ງເນາະ ມີຢູ່ຫ້າແຜ່ນ ພໍດີ 600,000 ກີບເນາະ. ເພາະວ່າກະລາຄາແຕ່ລະຮ້ານນີ້ກໍບໍ່ຄືກັນເນາະ ແຕ່ວ່າມັນກໍຢາກແພງຫັ້ນແຫຼະພີ່ນ້ອງເນາະ. ແປ້ນປູນີ້ແປດແຜ່ນເນາະ ແຜ່ນລະ 130,000 ກີບ ລວມເບິດພໍດີ 6,160,000 ກີບ. ພີ່ນ້ອງເອີຍ ເກືອບ ປະມານເກືອບໝື່ນເນາະ ຄັນຊິເວົ້າກໍ 660,000 ກີບ 60,000 ກີບ ຊ່າງພີ່ຫຳ. ເອົາມາລະ ມີຊ່ຳນີ້ແຫຼະນີ້ 6 ລ້ານນີ້ ຈັກຊ່ຳໃດແລ້ວນີ້ ມັນໜ້ອຍດຽວ 6 ລ້ານນີ້ ໄມ້ນີ້ມາແດ່ໃນເຮືອນໃຫຍ່ນີ້ ໂຫດມາຢູ່ພີ່ນ້ອງເອີຍ ໂອ້ຍ ເນາະ. ເອົາ ສະເນາະ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ດຽວຊ່ວງທ່ຽງໆ ເຮົາຊິເຂົ້າມາອີກເທື່ອໜຶ່ງເນາະ ເພາະວ່າເຮົາມີນັດໝາຍເລື່ອງຊື້ທີ່ດິນຢູ່ນີ້ຢູ່ ອັນນີ້ເຮົາມາຊື້ມາໄວ້ນີ້ກ່ອນ ແລ້ວມື້ອື່ນຊິໃຫ້ຊ່າງເພິ່ນມາດຳເນີນການເລີຍ ມາເບິ່ງນຳກັນເນາະ ແລ້ວກໍເບິ່ງນຳກັນຫຼາຍໆເຄສພີ່ນ້ອງເນາະ ທີ່ເຮົາຕິດຕາມນຳກັນຫັ້ນແຫຼະ. ເອົາ ພໍ່ຕູ້ ເອົາ ຝາກຂອບມຸກຂອບໃຈທາງເພິ່ນແດ່ເດີ. ໂດຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ຫຼວງຕາ ເວົ້າຕາມເຮົານີ້ ຫຼວງຕາ ການ ດວງຕາ ດວງຕາໄປ ດວງຕາ ຂໍໃຫ້ຢູ່ດີມີແຮງ ໃຫ້ດີມີແຮງ ໃຫ້ສຸຂະພາບເຂັ້ມແຂງ ສຸຂະພາບແຂງແຮງ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນ ເປັນຮົ່ມໂພຮົ່ມໄຊ ເປັນໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ຕະຫຼອດປີ ຕະຫຼອດປີ ແລະຕະຫຼອດໄປເດີ ຕະຫຼອດໄປເດີ ສາທຸ ສາທຸ. ໄປ ບາດນີ້ກະຮຽບຮ້ອຍ ບາດນີ້ພີ່ນ້ອງເນາະ ມານັດລໍຕັ້ງແຕ່ເຊົ້າພີ່ນ້ອງ 9 ໂມງແລ້ວ ບາດນີ້ພີ່ນ້ອງ ແລ້ວຊິໄປກິນເຂົ້າ ແລ້ວກໍຈັ່ງຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ໂດຍ ມີແຕ່ວ່າຫາກິນເຂົ້າກິນນ້ຳເດີ ດຽວ ໂດຍ ຊ່ວງທ່ຽງເດີອ້າຍເດີ ເອົາກິນເຂົ້າມາອີກເທື່ອໜຶ່ງເດີ. ໂດຍ ໂດຍ ຂອບໃຈເດີ. ໄປປະຕູເດີ. ໂດຍ ໂອເຄ ໄປແລ້ວພີ່ນ້ອງເອີຍ ຢ່າວ່າກັນເນາະ. ບາຍບາຍເດີພີ່ນ້ອງເດີ. ໄປ ດຽວເຮົາຈັ່ງເຂົ້າມານຳກັນອີກເທື່ອໜຶ່ງເນາະ.